ເອົາ ໃຫ້ເຮົາຕັ້ງໃຈແນມກ່ອນເນາະ ຈັ່ງຊິສາມາດອະທິບາຍໄດ້. ອັນນີ້ຈະເປັນໂລໂກ້ຂອງຊ່ອງທ່ານເນາະ ໝາຍວ່າ ເບິ່ງຊ່ອງເດີ ເປັນຈັ່ງໃດ ໂຕນີ້ເຮັດມາເຮັດຫຍັງທ່ານ? ຄົນໃດເຮັດກັບສະມາຊິກ ຈະຄ່ອຍເອົາໄປໃຊ້ ຄັນບໍ່ເຮັດກັບສະມາຊິກ ບໍ່ເໝາະສົມເດີ ບອກຕົງໆ ເພາະມັນຊິເດືອດຮ້ອນເຮົາເອງ ເພາະວ່າມັນໄປຈິກມາຈອກ ຕອກລອກແຈກເລັກຫັ້ນນະ ຄວາມໝາຍຫັ້ນນະ. ອັນນີ້ເຮົາຊິເຮັດເພື່ອໃຫ້ສຳລັບເຮັດ S2 ໃຜຄິດວ່າເຫັນພ້ອມຊິເອົາໄປໃຊ້ ຈັ່ງຄ່ອຍລົມກັນ ເພາະເຮົາຈະບໍ່ໃຫ້ໃຊ້ທຸກຄົນເນາະ. ກໍລະນີວ່າໄປປຶບ ແລ້ວໄປເອົາສະມາຊິກມາ ໄປຕົວະເຂົາ ຕົ້ມເຂົາ ເອົາໜ້າບໍລິສັດໄປປຶບ ຄົນມີສັນຍາ ຄົນໃໝ່ຈະໄດ້ ຂ້ອຍບອກຕົງໆເດີ ເຮັດທຳອິດກໍຄື ຕໍ່ໄປຕໍ່ມາຂີ້ຄ້ານວົນນຳເຂົາຈັ່ງຊັ້ນຈັ່ງຊີ້ ແລ້ວໄປຕົວະເຂົານີ້ ອັນຕະລາຍມາກ ຂ້ອຍໃຫ້ຕຳຫຼວດຍອມໂລດເດ້ ໃຫ້ເຂົາຈັ່ງຊີ້ຊະເນາະ. ກໍເລີຍວ່າຈະອະທິບາຍໃຫ້ຟັງຕົງໆກ່ອນວ່າອາໄສເຮັດຫຍັງ. ເອົາ ນັ່ງເບິ່ງເດີ ພ້ອມເນາະ ພ້ອມແລ້ວຕິ? ໃຄຢູ່. ມາເບິ່ງທ່ານເນາະ ອັນນີ້ນີ້ຄືໂຄງການນີ້ເອີ້ນວ່າ Plusco Lao Shop ຄືຮ້ານຄ້າ Plusco Lao ຫັ້ນແຫຼະ. ໂຕນີ້ແມ່ນເຮົາຊິເອົາສິນຄ້າທຸກກຸ່ມເອົາເຂົ້າມາເນາະ ທຸກກຸ່ມເອົາເຂົ້າມາໃຫ້ທຸກຄົນນີ້ໄດ້ປ່ຽນຈິດໃຈໃຫຍ່ທີ່ຊື້. ຕໍ່ໄປເຂົາຈະເຮັດເປັນແບບມິນິມາດຢູ່ປາກເຊ ຄືແຜນ ເຮັດເປັນມິນິມາດໃຫຍ່ສ່ຳນີ້ກໍໄດ້ ຍາມກໍມີຫ້ອງມີເຄົາເຕີຊີ້ນະ ແຕ່ວ່າກໍມີຫ້ອງປະຊຸມສັກໜ້ອຍໆໜຶ່ງ ແບບວ່າປະຊຸມຮຽນຢູ່ນີ້ ແຕ່ເວລາເຂົາຈະໄປຊັອບ ໄປຊັອບຢູ່ພຸ້ນຊີ້ນະ ອາດຈະເອົາແຖວນີ້ຕ່າງໆກໍໄດ້ ຊິເຮັດໄວ້ ແຕ່ໃຫ້ໂຄງການມັນເດີນກ່ອນ ເຮົາຊິເຮັດ ເພາະວ່າຂ້າພະເຈົ້າຮຽນມາເລື່ອງນີ້ໂດຍສະເພາະເດ້ ຫຼາຍປີຜ່ານມາ ຕັ້ງແຕ່ປີ 2016 ມາ ຍັງຫຼາຍໃນສະໝອງຂ້າພະເຈົ້າເນາະ ຫຼາຍແລ້ວກໍຊິເຮັດມັນຈົນເບິດພຸ້ນແຫຼະ ເກີດຊາດດຽວ ບໍ່ໃຫ້ມັນຕາຍ ເຂົາວ່າ ອ້າຍ ວິນຍານອອກປັບໆ ອ້າຍ ຝາກຕາຍແຕ່ເສຍດາຍ ຍັງບໍ່ທັນເຮັດເບິດນະ ບໍ່ໄດ້ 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 ຕ້ອງເຮັດມັນເບິດກ່ອນເນາະ. ໂຕນີ້ທ່ານເດີ ອັນນີ້ຄືສິນຄ້າ ສິນຄ້າທີ່ຮູ້ຈັກກັນໃນຕະຫຼາດນີ້ແຫຼະ ເຮົາຈະມາປ່ຽນຈິດໃຈໃຫຍ່ ເຮົາຊື້ຢູ່ແລ້ວເນາະ. ລາຄາແບບໃດ? ລາຄານີ້ແມ່ນຊິບໍ່ແພງເທົ່າເຊເວັ່ນເດີ. ເຄີຍເຂົ້າເຊເວັ່ນຢູ່ບໍ່? ໂອເຄ ຊິເອົາເປັນລາຄາຂາຍຍ່ອຍ ບ້ານໆເຮົານີ້ແຫຼະ ຄວາມໝາຍນະ ຖ້າຊື້ຈັ່ງນີ້. ອັນນີ້ຂ້າພະເຈົ້າແຕ່ກ່ອນກໍເຮັດຊັອບໂຕນີ້ມາຕັ້ງແຕ່ກ່ອນໂຄວິດ ສະນັ້ນບໍ່ແມ່ນກຳລັງຄິດ ແຕ່ເຂົາເຮັດມາເບິດແລ້ວ. ເອົາໄປເຂົ້າໄປເບິ່ງໃນຢູທູບເດີ ຖ້າພິມເຂົ້າໄປຄຳວ່າ BP Minimart ແຕ່ກ່ອນໃຊ້ຄຳວ່າ BP Minimart ທີແລກວ່າຊິໃຊ້ BP Minimart ໃນຮອບກ່ອນກໍຄຸຍກັນເລື່ອງນີ້ ແຕ່ວ່າຢ້ານມັນໄປແຕະຕ້ອງກັບບ່ອນອິດສະເດດ ກໍເລີຍຊິວ່າເຮົາຊິແປຜັກຫັ້ນນະ ກໍເລີຍວ່າບໍ່ແປຜັກ ເອົານີ້ແຫຼະຫັ້ນນະ ຄວາມໝາຍຢູ່ໃນໂຄງການນີ້ແຫຼະໄປ ຄວາມໝາຍນະເນາະ. ກໍເລີຍວ່າ ສິນຄ້າແຕ່ກ່ອນເນາະ ສະໄໝກ່ອນເຂົາເຈົ້າຂາຍເນາະ ມັນຊິມີຄະແນນບໍ່ ຕ່າງໆ ແຕ່ກີ້ມັນ 8000 ເດ້ ສະໄໝປີ 2016 ເອີຍ ແມ່ນ 2018 17 ເອີຍ 17 ເນາະ 17 18. ອັນນີ້ມາມ່າ ປາກະປ໋ອງ ຈັ່ງຊີ້ນະ ມີຄະແນນ ມີແຕ້ມ ມີຫຍັງ ສິນຄ້າບໍ່ຕ້ອງອະທິບາຍເນາະ ສິນຄ້າກໍງ່າຍໆ ມັນຂາຍຕົວມັນເອງ. ແຕ່ກ່ອນນີ້ເຮືອນເຂົາເປັນຢູ່ວຽງຈັນເດ້ ຢູ່ນະຄອນຫຼວງ ເຮັດຮ້ານຊີ້ແຫຼະແຕ່ກ່ອນເນາະ. ບັດນີ້ລະໂຄວິດມາປັບ ໂອ້ 4 ປີໂຄວິດເນາະ ກໍເລີຍວ່າເອົາໂຕນີ້ອອກໄປກ່ອນ ຍັງເຫຼືອແຕ່ຕູ້ນີ້ແຫຼະ ຄວາມໝາຍນະ. ແຕ່ເຮົາຊິມາເຮັດຢູ່ປາກເຊບັດນີ້ ກໍຊິສັ່ງຕູ້ຫຍັງມາໃໝ່ເບິດ ເຮັດໃໝ່ ຄວາມໝາຍນະ. ແຕ່ວ່າກ່ອນຊິເຮັດໃໝ່ ເຮົາຕ້ອງເອົາລະບົບເດີນກ່ອນເດ້ ມັນຊິງ່າຍ. ອັນນີ້ຄືຮ້ານຄ້າຂອງເຮົາແຕ່ກ່ອນ. ໂອເຄ ພໍມອງເຫັນພາບເນາະ ມອງເຫັນພາບ. ບັດນີ້ມາເບິ່ງທຸກທ່ານ ບັດນີ້ມາເບິ່ງວ່າທຸລະກິດທີ່ເຮົາຈະເດີນນີ້ມີແຜນທຸລະກິດແນວໃດ? ມັນເປັນຈັ່ງຊີ້ເນາະ ຕົວຢ່າງຄືແຜນທີ່ເຮົາຊິຈ່າຍເງິນທຸກໆ 3 ເດືອນຂຶ້ນໄປ ຈາກການຊື້ຊ້ຳຂອງສະມາຊິກ ໂດຍທີ່ເລີ່ມຕົ້ນຈັ່ງໃດເນາະ ເຂົາຊື້ຊ້ຳສິນຄ້າພວກນີ້ແຫຼະເນາະ ເຂົ້າໄປຈິບກະປ໋ອງມາກິນຊີ້ນະ ແລ້ວແຕ່ເນາະ ຊື້ຂອງໃນຫັ້ນກໍເກີດຜົນປະໂຫຍດກັບຄືນ ໂດຍໃນຮູບແບບຂອງສະຫະກອນ. ເອົາມາເບິ່ງແຜນທຸລະກິດທ່ານຈັ່ງໃດເນາະ ເບິ່ງຕົວນີ້ ຂໍ້ໜຶ່ງ ສົມມຸດວ່າເຮົາເປັນສະມາຊິກແລ້ວນີ້ນະ ເຮົາສາມາດຊື້ສິນຄ້າໃນລະບົບນີ້ ຊື້ເອງປຶບ ໄດ້ເງິນຄືນ 200% ຂອງຄະແນນໂລດ. ຄິດຕາມເດີ ຄິດຕາມກ່ອນ ແລ້ວຄິດວ່າມັນຊິເປັນປະໂຫຍດກັບທ່ານ ກັບສະມາຊິກທ່ານບໍ່ເນາະ. ໝາຍຄວາມວ່າຕອນນີ້ຈະຈ່າຍທຸກ 3 ເດືອນໃດ໋ ບໍ່ໄດ້ຈ່າຍເປັນເດືອນ ເພາະເຂົາຊື້ ບໍ່ແມ່ນຊິຊື້ຫຼາຍໆເນາະ ເຂົາຊື້ສ່ຳຊື້ກິນໄດ້ໃຊ້ ເຂົາເນັ້ນເຂົາຂາຍຍ່ອຍ ບໍ່ເນັ້ນຂາຍສົ່ງ. ຄັນຊື້ຂາຍສົ່ງໄປຂາຍເອງໃນຮ້ານ ກໍໄປຊື້ຢູ່ຕະຫຼາດດອນເມືອງຊະ ຂີ້ຄ້ານເຮັດ ເອົາຊີ້ໆຊະ. ຂ້ອຍບໍ່ຢາກໄປແຂ່ງຂັນນຳເຂົາ ຂະໜາດປຸ໋ຍນີ້ກໍຍັງວ່າຫຼາຍຄູ່ແຂ່ງແທ້ ແຕ່ວ່າຂ້ອຍເອົານີ້ມາ ບໍ່ມີຄູ່ແຂ່ງ ກໍບອກ ບໍ່ວ່າຂ້ອຍເຮັດຮ້ານມິນິມາດນະ ບໍ່ມີຄູ່ແຂ່ງ ສະແດງວ່າເຂົາແຂ່ງດ້ວຍການຕະຫຼາດ ເຂົາບໍ່ໄດ້ແຂ່ງດ້ວຍສິນຄ້າ. ເຈົ້າສັງເກດວິທີເຮັດເດ້ ເປັນຫຍັງຂ້ອຍຄືກ້າເອົາປຸ໋ຍມານີ້ເຮັດຂຶ້ນມາຂະໜາດນີ້ ແທນທີ່ວ່າກ້າກະຕ່າຍ ກ້າເຈົ້າຍ່າງໄປ ອາຈານເອີຍ ປຸ໋ຍມັນຫຼາຍໂພດ ແຕ່ວ່າຂ້ອຍໂງ່ຕິ ຂ້ອຍກໍຢາກຢູ່ມັນຫຼາຍ ແຕ່ເຂົາບໍ່ໄດ້ແຂ່ງດ້ວຍປຸ໋ຍຢ່າງດຽວ ເຂົາແຂ່ງດ້ວຍການຕະຫຼາດ ເຈົ້າເຂົ້າໃຈບໍ່? ອັນນີ້ມັນການຈະເຫັນຈະດີໃຈຈະເອົາໄປ ບໍ່ວ່າຊິມີແຕ່ເຈົ້າຂາຍຕົວນີ້ ບໍ່ເຄີຍເຫັນ M100 ຈັກເທື່ອ ຊິຊື້ຈະໄດ້ຂາຍ ມີບໍ່ດຽວນີ້? ບໍ່ມີເນາະ. ຍ່າງເຂົ້າເຮືອນມີເບິດ ແຕ່ເຈົ້າຊິເອົາຈັ່ງໃດບໍ່ຊື້ ເຈົ້າເອີ້ນວ່າແຂ່ງກັນທີ່ການຕະຫຼາດ. ສະນັ້ນ ເຮົາເວົ້າກັນຕົວນີ້ ເຮົາບໍ່ເວົ້າເຖິງວ່າສິນຄ້າດີຫຍັງ ເວົ້າເຖິງວ່າການຕະຫຼາດເຮົາໃຜໄດ້ປະໂຫຍດ ແລ້ວເຂົາຊິມານຳ. ໂອເຄເນາະ ຕອນນີ້ ມາເບິ່ງກັນ ຜູ້ຊື້ເອງປັບໄດ້ 200% ໂລດ ຂອງຄະແນນ PV ຄັບ ທຸກ 3 ເດືອນ ເກັບຂໍ້ມູນມາລົງຄະແນນລົງໄປໄດ້ 3 ເດືອນ ເບີກເທື່ອໜຶ່ງ ເບີກກັບປະຊຸມຈັ່ງຊີ້ລະ ໃຫ້ຂໍ້ມູນເບິ່ງ ເຂົ້າໃຈເນາະ. ຂໍ້ໜຶ່ງ ຊື້ເອງເດ້ນີ້ ບໍ່ໄດ້ຊວນໃຜ. ສອງ ຖ້າເຮົາຊວນໝູ່ຂະຫຍາຍໝູ່ມາ ແລະເຂົາຊື້ ເຮົາໄດ້ນຳ 100% ໂລດ. ຕົວຢ່າງຄືກໍລະກັນ ຊື້ເອງປຶບ ເກັບໄວ້ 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 ຊື້ແລ້ວປັບ ຮອດ 3 ເດືອນ ຮອດມື້ປະຊຸມ ຂອງເຮົາຕ້ອງການເອົາຄົນຈັ່ງຊີ້ນະ ເອົາຄົນໄປປະຊຸມ ຄົນອື່ນເຂົາບໍ່ໄດ້ສົນໃຈດອກ ຄົນອື່ນຍ່າງມາຮ້ານຄ້າຂາຍຄືເກົ່າ ບໍ່ຕ້ອງໃຫ້ຄະແນນຫົວມັນດອກ ເພາະລາຄາເຮົາບໍ່ໄດ້ສົນໃຈເດ້ ເຂົາຈະສົນໃຈວ່າຄົນຂອງເຮົານີ້ນະ ໃຫ້ເກີດການເຮັດການຕະຫຼາດໄປຕໍ່ ຄວາມໝາຍເຂົ້າໃຈເນາະ. ບາດນີ້ເມື່ອເວລາເຮົາຊື້ເອງ ເຮົາໄດ້ 200% ຮອດມື້ປະຊຸມ ເຮົາກໍມາເບີກເງິນໃຫ້ກັນ. ບາດນີ້ເວລາແນະນຳມາ ກໍລະກັນແນະນຳ ທກ ທກ ມາ ເຂົາກໍເປັນສະມາຊິກຄືກັນນີ້ແຫຼະ ເຂົາກໍຊື້ຂອງເຂົາປຶບ ແຕ່ວ່າເຂົາຊື້ຈັກຄະແນນ ກໍລະກັນໄດ້ 100% 100% 100% ໄດ໋. ແນະນຳ 100 ຄົນ ເຂົາຊື້ຄົນລະ 1000 ຄະແນນ ເຮົາກໍໄດ້ 10,000 ບໍ່ແມ່ນຕິ 100,000 ແລ້ວ 100 ຄົນ 1000 ຄະແນນເນາະ ດີບໍ່ດຽວນີ້? ຫັ້ນ ຫາເງິນໄດ້ຈັ່ງຊີ້ ນີ້ຄືແຜນເຮົາເດີ. ແລະຂໍ້ທີສາມ ມັນມີທັງໝົດຢູ່ 10 ຂໍ້ໃນແຜນຕົວນີ້. ຂໍ້ທີສາມ ເປັນເຮັດໂຄງການສະຫະກອນ PPI ສະຫະກອນໝາຍຄວາມວ່າຊື້ຕາມຈຳນວນທີ່ເຮົາບອກ ຊື້ຕາມກົດຂອງເຮົາ ແລ້ວເຮົາປັນຜົນໃຫ້ 30% ຂອງຍອດຂາຍທັງໝົດຂອງບໍລິສັດທີ່ເປັນຄະແນນ. ຕົວຢ່າງຄືໃນເດືອນຕົວນີ້ປຶບ ເຮົາໄດ້ຍອດຂາຍຢູ່ 100,000 ຄະແນນ ເຂົາກໍເອົາ 30% ຂອງ 100,000 ຄະແນນອອກມາປຶບ ເປັນຈັກບາດ? ຈັກບາດ? ແສນຄະແນນມາຄູນ 30% ອອກຈັກບາດ? ຈັກບາດ? ຈັກບາດ? ໂອ້ ຟັງຊື່ໆດີເດ້. ໂອ້ຍ ມັນຊິຍາກກະ 30,000 30,000 ມັນເປັນບາດມາປັບ ບາດນີ້ເຂົາມາເບິ່ງວ່າໃຜຢູ່ໃນໂຄງການໂຕນີ້ມີຈັກຄົນ ເຂົາເອົາເງິນ 30,000 ມາຫານກັນ. ດີບໍ່ດຽວນີ້? ບໍ່ແມ່ນເຈົ້າຊື້ເອງ ເຈົ້າຊື້ຕາມກົດຂອງເຂົາ ແຕ່ແບບວ່າເພິ່ນຂາຍລວມບໍລິສັດເດ້ ແລ້ວມາປັນໃຫ້ເຈົ້າ ບໍ່ແມ່ນເອົາເງິນເຈົ້າປັນເຈົ້າເອງເດ້ນີ້ ຄວາມໝາຍ ນີ້ຄືສະຫະກອນ ເອີ້ນວ່າ PPI. ຕໍ່ມາຂໍ້ທີສີ່ ສະຫະກອນ GI ໂຕນີ້ກໍຄືໄດ້ອີກ 35% ອີກຕ່າງຫາກ ໂຕເກົ່າມາຄູນອີກ 35%. ຕໍ່ມາອີກ MI ໄດ້ອີກ 35%. ເບິ່ງເດີວ່າມັນໄດ້ຈັ່ງໃດ ໄດ້ອະທິບາຍ ມັນມີສາມສະຫະກອນ. ຂໍ້ທີຫົກແມ່ນໄດ້ຮ່ວມໂຄງການ BP Matrix ຟຣີ ໝາຍຄວາມວ່າເຈົ້າໃຊ້ສະສົມຄະແນນໂຕນີ້ ມັນຊິມີໃບໃຫ້ຄືຢ່າງ RV ນີ້ແຫຼະ ໃບໃຫ້ຜູ້ໃດຊື້ຈັ່ງໃດກໍເບີກເອົາ ຂ້ອຍຊື້ມື້ນີ້ 100 RV 100 ຄະແນນກໍເບີກເອົາ ເບີກເອົາ ເບີກເອົາ ແລ້ວກໍເຈົ້າແນະນຳໃຜມາ ເຂົາຊື້ ເຈົ້າກໍສາມາດເບີກໄດ້ຄືກັນ. ເກັບສະແຕມໂຕນີ້ແມ່ນແລກອັນນ່າ Welcome Party ຢູ່ແພລ້ານຊ້າງຫັ້ນນະ ຕະຫຼອດເນາະ ຢູ່ແພຄຳຟອງນະ. ຄົບ 5,000 ຄະແນນແຕ້ມ ເຈົ້າໄດ້ໜຶ່ງທີ່ນັ່ງຟຣີ ຄົບ 5,000 ຄະແນນແຕ້ມ ໜຶ່ງທີ່ນັ່ງຟຣີ ເຂົ້າໃຈບໍ່? ໂຕນີ້ນີ້ ບັດນີ້ບໍ່ໄດ້ຈົບແຕ່ວ່າລົງໃດ ໝາຍຄວາມວ່າຖ້າເຈົ້າໄດ້ລົງ Welcome Party ແພຄຳຟອງຈາກໂຄງການນີ້ຄົບສາມຄັ້ງ ເຈົ້າໄດ້ໄປທ່ຽວອຸບົນຟຣີອີກໜຶ່ງທີ່ນັ່ງ ເຂົ້າໃຈບໍ່? ມັນມີໃຫ້ອີກເດ້. ເຫັນບໍ່ວ່າລະບົບເຂົາເຮັດມາ ເຮັດມາເພື່ອຜູກມັດຄົນຢູ່ໃນອົງກອນເຮົາເລີຍ ບໍ່ໃຫ້ໜີໄປໃສ ເທົ່ານີ້ເອງວັດຖຸປະສົງເຮົາເດ້ ໂດຍເອົາກຳໄລມາປັນໃຫ້ເຈົ້າ ຈັ່ງຊີ້ຊະ ຄັນເວົ້າກັນຕົງໆ ຫຼັງຈາກນັ້ນລະບົບມັນຊິພາໄປເອງ. ແລະຂໍ້ທີແປດ ບາດນີ້ ຖ້າວ່າເຈົ້າໄດ້ໄປອຸບົນ ມັນສາມຂໍ້ນີ້ມັນຕໍ່ເນື່ອງກັນ ຫົກ ເຈັດ ແປດ ນີ້ມັນຕໍ່ກັນເລີຍເດ້. ຂໍ້ທີຫົກນີ້ຄື ເຈົ້າສະສົມຄະແນນແຕ້ມຄົບ 5,000 ມັນແລກລົງແພຟຣີ. ຖ້າເຈົ້າໄດ້ລົງແພຈາກໂຕນີ້ສາມເທື່ອ ເຈົ້າໄດ້ໄປອຸບົນນີ້ຟຣີ. ຖ້າຈະໄປອຸບົນໄດ້ເທື່ອໜຶ່ງປຶບ ມັນຊິມີສະມາຄົມຊ່ອຍເຈົ້າ ກໍລະນີເກີດເສຍຊີວິດສຳມະໂນຄົວດຽວ ໄປຄັ້ງທີໜຶ່ງໃຫ້ 1 ລ້ານ ຖ້າຈະໄດ້ໄປສອງຄັ້ງໄດ້ 2 ລ້ານ ໄປສາມຄັ້ງໄດ້ 3 ລ້ານ ໄປສີ່ຄັ້ງ 4 ລ້ານ ໄປຫ້າຄັ້ງໄດ້ 5 ລ້ານ ເຂົ້າໃຈບໍ່? ໝາຍຄວາມວ່າ 5 ລ້ານ ກໍລະນີວ່າ ຕົວຢ່າງຄືກໍລະກັນເນາະ ເຮັດຕົວນີ້ແຫຼະ ເຮັດໄປ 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 ແລ້ວກະໄດ້ຜ່ານເງື່ອນໄຂແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ ບາດນີ້ເຮົາໄດ້ໄປອຸບົນຕາມໂຄງການຕົວນີ້ໄດ້ຫ້າເທື່ອ ສົມມຸດນະ ບໍ່ແມ່ນເຮົາໄປເອງ ຄອສອື່ນບໍ່ກ່ຽວເດີ ວ່າແຕ່ສະເພາະໃນໂຄງການໄປຮ່ວມກັບເຂົາຫ້າຄັ້ງ ໝາຍວ່າ 5 ລ້ານ ໝາຍວ່າເກີດການເສຍຊີວິດທາງໃນສຳມະໂນຄົວເຮົາເນາະ ເຮົາບໍ່ຈັກເປັນໃຜດອກ ໝາຍວ່າບໍລິສັດຊ່ອຍເຫຼືອເຈົ້າ 5 ລ້ານໂລດ. ບໍ່ໄດ້ເກັບຂອງໃຜຈັກດີ້ ບໍລິສັດໃຫ້ເອງ. ດີບໍ່ດຽວນີ້? ມັນບໍ່ມີຄວາມສ່ຽງ ແລ້ວບໍ່ຕ້ອງຄິດວ່າໃຜຊິໃຫ້ເຮົາບໍ່ ຫຼືບໍ່ໃຫ້ ຕົວນີ້ນະ. ອັນນີ້ຄືກົດຂອງເຮົາ. ຖ້າວ່າກົດການໄດ້ໄປແຕ່ຄັ້ງດຽວ ເກີດການເສຍກໍໄດ້ 1 ລ້ານ. ຖ້າວ່າໄດ້ໄປສອງເທື່ອກໍໄດ້ 2 ລ້ານຊີ້ນະ ຄວາມໝາຍເດີ. ຂໍ້ທີ 9 ບາດນີ້ຫົວໜ້າບໍລິການ ຫົວໜ້າໜ່ວຍບໍລິການ. ຍົກຕົວຢ່າງ ຂ້ອຍຊິເປັນຫົວໜ້າໜ່ວຍໃນບ້ານນີ້ ບ້ານນີ້ ບ້ານນີ້ ຂ້ອຍຊິເປັນຜູ້ດູແລເຮັດບັນຊີໃຫ້ກັບສະຫະກອນ ກໍຊິມີໄດ້ 30% ເຖິງ 100% ຂອງຄະແນນ ຂອງແຕ້ມມັນເດີ. ຕົວນີ້ໄດ້ຕ່າງຫາກ ເປັນຫົວໜ້າຊື່ໆນີ້ໄດ້ດອກ. ແລະຂໍ້ 10 ແມ່ນມີລາຍໄດ້ຈາກລະບົບບໍລິສັດ 12 ຊ່ອງທາງ. ອັນນີ້ຂໍ້ໜຶ່ງ ເອົາເບິ່ງກ່ອນທ່ານ ດຽວຊິເຄຍໃຫ້ຟັງແຕ່ລະຂໍ້.